ຈອຍກໍຊິມາຣີວິວອ່ອມຫອຍໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງກ່ອນໜ້ານີ້ຈອຍກໍເຄີຍເຮັດໃຫ້ທຸກຄົນເບິ່ງແລ້ວອ່ອມຫອຍ, ແຕ່ວ່າຈອຍເຮັດແບບວ່າຕາມຄລິບຢູ່ໃນໂທລະສັບ, ຈອຍຄົ້ນຫາເບິ່ງໃນໂຊຊຽວວ່າເອົາຫຍັງໃສ່ແດ່ໃສ່ແດ່, ແຕ່ວ່າຈອຍໃສ່ບໍ່ຄົບ. ມື້ນີ້ຈອຍກໍເລີຍວ່າ ມາແກ້ໄຂໃໝ່ ເພາະວ່າມີຄົນຄອມເມັນມາຫຼາຍແຮງ ບອກວ່າ ຈອຍ ຕ້ອງໃສ່ໂຕນັ້ນແດ່ ໃສ່ໂຕນີ້ແດ່ ເຈົ້າໃສ່ບໍ່ຄົບ ມັນຈັ່ງບໍ່ແຊບ ຈັ່ງຊັ້ນຈັ່ງຊີ້. ມື້ນີ້ກໍເລີຍວ່າມາຕາມຄຳຂໍທີ່ມີຄົນບອກວ່າເອົາໃໝ່ ມື້ໜ້າຖ່າຍໃໝ່ວ່າຊັ້ນ. ມື້ນີ້ກໍເລີຍມາເອົາເຮັດຄລິບໃໝ່ໃຫ້ທຸກຄົນເບິ່ງເລີຍວ່າເປັນຈັ່ງໃດ. ກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີທຸກຄົນ ວ່າຈອຍເອົາຫຍັງໃສ່ແດ່ສຳລັບການອ່ອມຫອຍມື້ນີ້. ແລ້ວໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາອ່ອມຫອຍທຸກຄົນເບິ່ງເດີ. ຢ່າງແລກເລີຍ ກ່ອນຊິອ່ອມຫອຍໄດ້ ເຮົາກໍຕ້ອງມາເລາະຫາເກັບຕໍຫອຍກ່ອນທຸກຄົນ. ມາຫາເກັບຢູ່ໃນໜອງເດີ, ຕໍຫອຍຍາມນີ້ກໍຄືມີຫຼາຍແຮງຢູ່ໃນໜອງຂອງຈອຍນະ. ປີນີ້ຄືແບບວ່າໂຕປາບໍ່ຄ່ອຍມີເດີທຸກຄົນ ເພາະວ່າເຮົາບໍ່ຄ່ອຍໄດ້ປ່ອຍໄປໄກ ກໍເລີຍແມ່ນປ່ອຍໃຫ້ມັນເກີດຕໍຫອຍ. ປົກກະຕິຕໍຫອຍມັນກໍມີຢູ່ແລ້ວ ແຕ່ວ່າມີບໍ່ຫຼາຍ ເນື່ອງຈາກວ່າຕອນມີໂຕປາຫຼາຍນີ້ຈະບໍ່ຄ່ອຍມີຕໍຫອຍ ເພາະວ່າໂຕປາກິນໝົດເດີຕໍຫອຍ. ມາປີນີ້ມາມັນບໍ່ມີໂຕປາແໝທຸກຄົນ ກໍເລີຍຕໍຫອຍໂຄດຫຼາຍເລີຍຢູ່ໃນໜອງ. ຈອຍກໍເລີຍມາເລາະຫາເກັບເອົາໄປເຮັດແນວກິນໃຫ້ທຸກຄົນເບິ່ງເດີ. ຊຶ່ງຕໍຫອຍກໍຫຼາຍຄືຢ່າງທີ່ເຫັນແຫຼະ, ຕໍຫອຍຈູບເດີທຸກຄົນ ຈະແມ່ນຕໍຫອຍຂົມ. ສ່ວນເຮົາກໍຄືສ່ວນຫຼາຍຫອຍຂົມຢູ່ບ້ານເຮົາກໍມັນຈະໄປແກງກິນ ຫຼືວ່າແບບມີແຕ່ແກງຢ່າງດຽວແຫຼະ ຢູ່ບ້ານເຮົາສ່ວນຫຼາຍຕໍຫອຍໄປແກງໄປເອາະ ແຕ່ວ່າເອາະແບບຫວານໆ. ແຕ່ວ່າມື້ນີ້ຈອຍຊິມາເຮັດເມນູຄືຈັ່ງຄົນໃນເມືອງເຂົາເຈົ້າເຮັດ ເອົາຕໍຫອຍໄປອ່ອມໄປຫຍັງແບບນູ້ນນີ້ນັ້ນ ໃສ່ອີ່ຫຍັງຫຼາຍຫຼາຍຢ່າງເລີຍ. ມື້ນີ້ຈອຍກໍຄືຈະມາເກັບໄປເຮັດແນວກິນທຸກຄົນເບິ່ງເດີ. ຕອນເກັບຈອຍກໍຢາກເກັບເອົາຈັ່ງໃດກໍເກັບ ໂຕນ້ອຍໂຕໃຫຍ່ເອົາໝົດນະທຸກຄົນ ແລ້ວຈັ່ງໄປເລືອກເອົາ ເພາະວ່າມື້ໜຶ່ງເຮົາຖ່າຍຄລິບ ມື້ໜຶ່ງເຮົາຈັ່ງຈັບຕໍຫອຍ ມັນກໍເລີຍວ່າຊິຈັບເອົາແຕ່ໂຕໃຫຍ່ ມັນກໍກວ່າຊິໄດ້ ມັນກໍບໍ່ແມ່ນງ່າຍ ເຮົາຍົກຄ້ອນຂຶ້ນຈັກ ໜາມມັນກໍຊິຫຼົ່ນໝົດແລ້ວ. ເພາະສະນັ້ນເຮົາຕ້ອງຈັບເອົາມັນໃຫ້ໄວທີ່ສຸດ ໄດ້ຫຼາຍສ່ຳໃດແຮ່ງດີນະທຸກຄົນ. ຫຼັງຈາກນີ້ເຮົາກໍເກັບໄປເລື້ອຍໆ ເລື້ອຍໆ ເກັບຈົນກວ່າຊິພໍນະທຸກຄົນ. ເກັບເອົາສະເພາະຊິເຮັດແນວກິນເດີ ເຮັດແນວກິນກິນຄົນດຽວຢູ່ນາ ແລ້ວກໍແບ່ງເອົາໄປເຮືອນແດ່ ເພາະວ່າຫຼາຍຄົນຖາມຈອຍມາວ່າ ຈອຍນອນນາຄົນດຽວບໍ່ຢ້ານຫວາ ແລ້ວເຈົ້າມີຄົນດຽວຢູ່ບ້ານຫວາ ຄືມີແຕ່ເຈົ້າຄົນດຽວນອນນາ. ກໍຄືເອົາຈິງຄອບຄົວຈອຍກໍມີຫຼາຍຄົນເດີ ແຕ່ວ່າພໍ່ແມ່ແລ້ວອ້າຍນ້ອງເຂົາເຈົ້ານອນຢູ່ເຮືອນ ສ່ວນຈອຍເອງຄືມັກນອນນາ ເນື່ອງຈາກວ່າຢູ່ນາມີສັນຍານອິນເຕີເນັດ ຢູ່ບ້ານບໍ່ມີເດີທຸກຄົນ. ຫຼັງຈາກນີ້ກໍຄືເກັບຕັດພາບອີກມື້ໜຶ່ງເດີທຸກຄົນ ເພາະວ່າຕ້ອງໄປຂັງໄວ້ຕໍຫອຍນະ ເຮົາໄປຂັງໄວ້ມື້ໜຶ່ງ ເຮົາຂັງໄວ້ມື້ແລງ ແລ້ວມື້ເຊົ້າມາເຮັດແນວກິນທຸກຄົນ. ແນວກິນ ກ່ອນຊິເຮັດແນວກິນ ຈອຍກໍເລາະມາຫາເກັບຜັກຫອມຢູ່ໃນໜອງເດີ ບໍ່ແມ່ນເກັບຜັກຫອມຢູ່ໃນໜອງ ເກັບຜັກຫອມຢູ່ໃນນາ ຜັກທີ່ປູກໃນທົ່ງນາທີ່ບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍຫຍັງທັງສິ້ນເລີຍທຸກຄົນ. ຊ່ວງນີ້ມັນກໍຄືເລີ່ມງາມເຂົ້າເລື້ອຍໆແລ້ວ ຕໍ່ມາຈອຍກໍຈະຕ້ອງມາຫາເກັບຜັກຫອມໄປເຮັດອ່ອມຫອຍທຸກຄົນ. ຢ່າງແລກກໍເລາະມາຫາເອົາຜັກບົວກ່ອນ ຜັກບົວກໍເອົາສອງຕົ້ນກໍພໍແລ້ວ ເພາະວ່າເຮົາປູກຫຼາຍ ຫຼາຍຄົນກໍຖາມປູກໄວ້ຂາຍ ບໍ່ແມ່ນດອກ ເຮົາປູກໄວ້ກິນນີ້ລະທຸກຄົນ ຈະໃຫ້ຂາຍບໍ່ຄ່ອຍມີຂາຍດອກ ຢູ່ບ້ານເຮົາບໍ່ມີຕະຫຼາດ ຢາກກິນຫຍັງກໍຄືຕ້ອງປູກ ຕ້ອງລ້ຽງເອົາ ຢາກກິນເນື້ອກໍຕ້ອງລ້ຽງສັດ ຢາກກິນປາກໍຕ້ອງລົງນ້ຳລ້ຽງເອົາ ຫຼືວ່າຢາກກິນຜັກກໍປູກ ຖ້າຜັກອີ່ຫຍັງເຮົາມັນມີຢູ່ໃນປ່າແລ້ວບໍ່ຕ້ອງປູກກໍໄດ້ກິນນະທຸກຄົນ. ຫຼັງຈາກກໍເລາະມາຫາເກັບຜັກຫອມເດີ ກໍຕ້ອງເອົາຜັກທຽມນຳ ເພາະວ່າຊິໄປເຮັດອ່ອມຕໍຫອຍທຸກຄົນ ມີຜັກຫອມຊະນິດໃດເອົາໃສ່ໃຫ້ໝົດເລີຍ. ຫຼັງຈາກເກັບຜັກທຽມແລ້ວ ຕໍ່ມາກໍຊິມາຫາເກັບຜັກຫອມປ້ອມ. ອັນນີ້ອັນມື້ທີ່ຈອຍຖ່າຍທຸກຄົນ ຄວາມຈຳໂທລະສັບຈອຍມັນເຕັມເດີ ຈອຍຖ່າຍຄລິບກໍເລີຍບໍ່ແຈ້ງປານໃດ ເພາະວ່າມື້ທີ່ຈອຍຖ່າຍຄລິບ ຄວາມຈຳມັນເຕັມ ຄັນວ່າມື້ໃດຄວາມຈຳໂທລະສັບຈອຍເຕັມແລ້ວ ມັນຈະເຮັດໃຫ້ພາບມັນບໍ່ແຈ້ງ ພາບມົວເດີທຸກຄົນ. ແຕ່ວ່າຖ້າມື້ໃດນີ້ຄວາມຈຳມັນບໍ່ເຕັມນີ້ ຄືພາບຈະແຈ້ງ ຊັດເຈນສະຫວ່າງ ງາມແຮງເລີຍແຫຼະ. ຕໍ່ມາກໍມາຫາເກັບຜັກຊີ. ຫຼາຍຄົນກໍຖາມຈອຍວ່າ ຈອຍໃຊ້ໂທລະສັບອີ່ຫຍັງຖ່າຍຄລິບ ບາງຄລິບຄືວ່າແຈ້ງດີແທ້ ກໍຄືຈອຍໃຊ້ໄອໂຟນເດີທຸກຄົນ ໃຊ້ໄອໂຟນ 14 Pro Max ໃຊ້ມາຕັ້ງແຕ່ 2023 ແລ້ວຕອນນີ້ກໍເຂົ້າ 2025 ຈະເຂົ້າ 26 ແລ້ວ ໄດ້ 3 ປີ 3 ປີປາຍແລ້ວລະ ທີ່ເຮົາຫຼິ້ນໄອໂຟນນີ້ມາທຸກຄົນ. ເພາະສະນັ້ນຄວາມຈຳມັນກໍເລີຍເຕັມ. ຫຼັງຈາກເກັບຜັກຫອມຢູ່ໃນທົ່ງນາແລ້ວ ຕໍ່ມາກໍມາຫາເກັບເອົາຜັກອີ່ຕູ່ ຫຼືວ່າບ້ານເຈົ້າເອີ້ນວ່າແມ່ນຜັກແລງລັກເດີທຸກຄົນ ຈະໄປໃສ່ອ່ອມຫອຍ. ກໍຕ້ອງເອົາຜັກແລງລັກນຳທຸກຄົນ. ອັນນີ້ກໍຄືຈະແມ່ນຜັກແລງລັກ. ຫຼັງຈາກນີ້ເຮົາກໍຄືເກັບມາໄດ້ພໍແລ້ວ ສຳລັບການເກັບຜັກແລງລັກຂອງເຮົາ. ຕໍ່ມາກໍຊິມາຫາເລາະເກັບເອົາຜັກອີເລີດທຸກຄົນ. ຜັກອີເລີດນີ້ກໍຄືຊ່ວງກ່ອນຫັ້ນແຫຼະ ຂາດຜັກອີເລີດນີ້ແຫຼະ ທີ່ຈອຍບໍ່ໄດ້ໃສ່. ມີຫຼາຍຄົນບອກວ່າ ເຈົ້າຄືບໍ່ໃສ່ຜັກອີເລີດ ແຕ່ມັນຈັ່ງຈະໄດ້ແຊບຫອມວ່າຊັ້ນ. ມື້ນີ້ກໍເລີຍມາເກັບຜັກອີເລີດນຳ ເພາະວ່າຜັກອີເລີດມີຫຼາຍແຮງນະ ລຽບນາເຮົາ ຄືແບບວ່າເຮົາປູກແຄ່ຕົ້ນດຽວ ແລ້ວມັນກໍແຜ່ໄປແບບແຮງຫຼາຍປີ ມັນແຮງອອກກວ້າງໄປເລື້ອຍໆ ເຕັມເລີຍນະທຸກຄົນ. ຫຼັງຈາກເຮົາເກັບຜັກຫອມມັນໄດ້ແລ້ວ ພໍ ກໍຕ້ອງມາລ້າງນ້ຳທຸກຄົນ. ຫຼາຍຄົນກໍຊິສົງໄສເປັນຫຍັງເວລາຈອຍພາກສຽງມື້ນີ້ຄືສຽງແຫບ ກໍຄືທຸກຄົນເຮົາຍັງຮູ້ສຶກແບບວ່າເມົາໆ ແບບເພຍໆຢູ່ນະ ເພາະວ່າມື້ຄືນຈອຍໄປງານແຕ່ງໝູ່ທີ່ນະຄອນຫຼວງນະທຸກຄົນ ແລ້ວມາແລ້ວແບບມັນຍັງເຈັບຫົວ ແບບມື້ຕອນກິນບໍ່ເມົາ ພໍມື້ຕໍ່ມາແລ້ວມັນເຈັບຫົວທັງມື້ເລີຍ. ຫຼັງຈາກນັ້ນແລ້ວກໍວ່າຢາກຕັດຄລິບໃຫ້ທຸກຄົນເບິ່ງ ແຕ່ວ່າມັນກໍຄືແບບວ່າຍັງວິນຫົວ ຍັງມັນເຈັບຢູ່ ແຕ່ວ່າກະຈັ່ງໃດມາຖ່າຍ ກະຕ້ອງຖ່າຍຄລິບໃຫ້ທຸກຄົນເບິ່ງຢູ່ດີແບບນີ້ນະ. ຕໍ່ມາຫຼັງຈາກເກັບຜັກຫອມມາໄດ້ແລ້ວ ຕໍ່ມາກະຕ້ອງມາຕອຍຕໍ່ຫອຍທຸກຄົນ ຕອຍຕໍ່ຫອຍຊິເຮັດແກງເດີ. ຕໍ່ຫອຍເກັບມາຢູ່ບ້ານຈອຍອະ ຄືເວລາໄປເກັບມາຈະຕ້ອງມາຂັງໄວ້ກ່ອນເດ້ທຸກຄົນ. ເຮົາເກັບມາແລ້ວກະຕ້ອງມາຂັງໄວ້ມື້ໜຶ່ງ ຢ່າງໜ້ອຍກະຕ້ອງຂັງໄວ້ມື້ໜຶ່ງໃຫ້ມັນຂີ້ອອກກ່ອນ ເພາະສະນັ້ນກິນມັນຈັ່ງຈະບໍ່ໄດ້ຮັດ. ເຮົາກໍຕ້ອງເອົາມາຂັງໄວ້ກ່ອນ ແລ້ວອີກຢ່າງກໍແບບວ່າຂັງໄວ້ເພື່ອບໍ່ໃຫ້ມັນຄັນ. ບາງທີນີ້ມັນກໍກິນໃບໄມ້ ກິນໃບບອນຄັນຫຍັງແບບນີ້ ເອົາມາຕອຍກິນເລີຍ ມັນກໍຊິຄັນ ມັນຈະຮັດບໍ່ແຊບ. ເພາະສະນັ້ນຕ້ອງໄວ້ຂັງໄວ້ກ່ອນທຸກຄົນ ເອົາຂັງໄວ້ຄືນໜຶ່ງ ແລ້ວເຮົາກໍເອົາມາຕອຍກິນໄດ້ເລີຍແບບນີ້ນະ. ອັນນີ້ຈອຍກໍຄືເຮັດແນວກິນກິນເອງເດ້ທຸກຄົນ ເຮັດເອງກິນເອງ ເຮັດອັນ ຕອນມື້ຄືນຈອຍຖ່າຍມັນກໍຊິບໍ່ແຈ້ງ ຈອຍກໍເລີຍຕ້ອງຖ່າຍມື້ສວຍໃຫ້ທຸກຄົນເບິ່ງນຳ ເພາະວ່າຖ່າຍມື້ຄືນມັນພາບມັນອາດຈະບໍ່ແຈ້ງ ເຮົາກໍຕ້ອງຖ່າຍມື້ສວຍສະເພາະການກຽມ ແລ້ວເຮົາຈັ່ງແຕ່ງກິນມື້ຄືນເອົາແບບນີ້ນະ ເຮັດກິນມື້ແລງເດີ. ອັນນີ້ເຮົາກໍຄືຕອຍ ເຮົາກໍເອົາເກັບມາຫຼາຍ ແຕ່ວ່າແບ່ງມາແຕ່ໜ້ອຍດຽວເດ້ທຸກຄົນ ເພາະວ່າເຮົາເຮັດກິນຫຼາຍກໍຊິບໍ່ໝົດ. ຕໍ່ມາກໍໄປລ້າງນ້ຳເລີຍ. ຫຼັງຈາກລ້າງນ້ຳແລ້ວ ແລ້ວຕໍ່ກໍມາ ເຮົາກໍຕ້ອງລ້າງໄປລ້າງມາ ລ້າງແບບມັນຫຼາຍຫຼາຍນ້ຳເລີຍທຸກຄົນ. ລ້າງຕໍ່ຫອຍກໍຄືຈະລ້າງໄປລ້າງມາເລື້ອຍໆ ຈົນກວ່າມັນຊິແບບວ່າ ບໍ່ໃຫ້ມັນອີ່ຫຍັງກໍທຸກຄົນ ເພາະວ່າເຮົາລ້າງບໍ່ດີແລ້ວກິນມັນຈະຮັດນະ. ເພາະສະນັ້ນຕ້ອງລ້າງມັນດີເດີ ຕໍ່ຫອຍນະ ຄືແບບວ່າລ້າງໄປລ້າງມາເລື້ອຍໆ ລ້າງໄປລ້າງມາເລື້ອຍໆ ຄືແບບວ່າກວ່າຊິແລ້ວນີ້ບໍ່ແມ່ນງ່າຍເລີຍ. ອັນນີ້ກໍຄືຕໍ່ມາກໍມາກຽມເຄື່ອງປຸງ ກໍເອົາໝາກເຜັດໃສ່ນຳທຸກຄົນ. ໝາກເຜັດໃສ່ແລ້ວກໍແປ້ງນົວໃສ່ແລ້ວກໍຕຳເລີຍ ເພາະວ່າເກືອບໍ່ໃສ່ເດີ ເພາະວ່າຈອຍຈະໃສ່ປາແດກ ປາແດກມັນເຄັມນະ. ເພາະສະນັ້ນຈອຍກໍຕ້ອງໃສ່ແຕ່ແປ້ງນົວ ກໍຕ້ອງຕຳໝາກເຜັດດິບກ່ອນທຸກຄົນ. ຕຳໝາກເຜັດດິບແລ້ວຕໍ່ມາມັນ ໝາກເຜັດດິບແຫຼກແລ້ວກໍເອົາຜັກບົວໃສ່. ຜັກບົວຊ່ວງນີ້ກໍແມ່ນຜັກບົວທີ່ເຮົາເກັບໃນທົ່ງນາແລ້ວ ມັນບໍ່ມີຫົວເດີ ຍາມນີ້ມັນຜັກບົວມັນໄປແບບນີ້ແຫຼະ. ຕຳຜັກບົວໃສ່ ຕໍ່ມາກໍຄືເຮົາຕ້ອງເອົາໃສ່ແບບວ່າ ອັນ ຕຳຜັກບົວມັນແຫຼກກ່ອນ ຕຳຜັກບົວມັນແຫຼກແລ້ວ ຕໍ່ມາກໍເອົາແບບເຂົ້າເບືອໃສ່ ເຂົ້າເບືອໃສ່ແລ້ວກໍຕຳ ຕຳເຂົ້າໄປ. ແຕ່ວ່າຄັ້ງນີ້ກໍລືມອີກເທື່ອໜຶ່ງທຸກຄົນ ລືມເອົາໝາກເຜັດແຫ້ງໃສ່. ປົກກະຕິເຮົາກໍຕ້ອງໃສ່ໝາກເຜັດແຫ້ງ ໝາກເຜັດດິບນຳວ່າຊັ້ນ ແຕ່ວ່າມື້ນີ້ເຮົາລືມເອົາໝາກເຜັດແຫ້ງໃສ່. ແລ້ວກໍສິ່ງທີ່ລືມອັນໄປກວ່ານັ້ນກໍຄືລືມເອົາໜໍ່ໄມ້ສົ້ມໃສ່ ໜໍ່ໄມ້ດອງ. ຈອຍມີໜໍ່ໄມ້ດອງຢູ່ ແຕ່ວ່າຈອຍບໍ່ໄດ້ເອົາໃສ່ທຸກຄົນ ລືມອີກລະ. ຄືແຕ່ງກິນແບບຟ້າວແຮງນະ ແຕ່ງກິນກ່ອນຈະລົງນະຄອນຫຼວງ ແບບຮີບແຕ່ງຮີບມັນໃຫ້ແລ້ວໄວ ເພາະວ່າຮຸ່ງເຊົ້າມາຊິໄປນະຄອນຫຼວງແບບນີ້ ເອົາຄລິບມາໂພສຢູ່ນະຄອນຫຼວງໃຫ້ທຸກຄົນເບິ່ງແບບນີ້ນະ. ຕໍ່ມາກໍເລາະຊອຍຜັກຫອມ ຜັກຫອມທີ່ຈອຍເກັບມາ ຈອຍກໍລືມຖ່າຍຕອນເກັບຜັກແປນເດີທຸກຄົນ. ຈອຍກໍເກັບຜັກຫອມແປນນຳເດີ ມາໃສ່ນະ ເອົາຜັກແປນໃສ່ນຳ ເພາະວ່າມັນຈັ່ງຈະໄດ້ຫອມ ໃສ່ຫຼາຍໆຢ່າງ ຫຼາຍໆຊະນິດເລີຍ. ຜັກຫອມທີ່ເຮົາຈະໃສ່ກໍຄືແບບນີ້ທຸກຄົນ. ເຮົາຕ້ອງເອົາໃສ່ ຕັດໃສ່ຖ້ວຍໄວ້ ກຽມໄວ້ໃຫ້ມັນຄົບຖ້ວນ ຫຼັງຈາກນັ້ນເຮົາຈັ່ງໄປຜັດບາດດຽວ ມັນຈັ່ງຈະໄດ້ສະບາຍ. ເພາະສະນັ້ນເຮົາຈັ່ງຕ້ອງເຮັດໃຫ້ມັນແລ້ວໄປທີລະຂັ້ນຕອນ. ນີ້ກໍຄືແລ້ວແລ້ວ ສຳລັບກຽມຜັກຫອມ. ຕໍ່ມາກໍເອົາໝໍ້ລົງ ແລ້ວກໍເອົານ້ຳມັນໃສ່ໜ້ອຍໜຶ່ງທຸກຄົນ ເພື່ອໃຫ້ນ້ຳມັນມັນເດືອດແລ້ວ ຕໍ່ມາກໍເອົາຜັກຫອມທີ່ເຮົາຕຳຫັ້ນໃສ່ເຂົ້າໄປ ແລ້ວກໍພະຍາຍາມຄົນໃຫ້ຜັກຫອມແບບວ່າມັນກອບໄປແຫມ ໃຫ້ມັນມີກິ່ນຫອມໆອອກມາ ແລ້ວກໍເອົານ້ຳໃສ່ ນ້ຳກໍຄືເອົານ້ຳລ້າງຄົກເລີຍເດີທຸກຄົນ ມັນຈະໄດ້ຫອມ. ເອົານ້ຳໃສ່ແບບນີ້ ແລ້ວກໍປ່ອຍໃຫ້ຈົນກວ່ານ້ຳມັນຈະຟົດ ນ້ຳມັນຈະເດືອດ. ຫຼັງຈາກນ້ຳມັນຟົດມັນເດືອດແລ້ວ ຕໍ່ມາກໍໃສ່ຕໍ່ຫອຍລົງໄປແບບນີ້ນະທຸກຄົນ. ເອົາຕໍ່ຫອຍໃສ່ລົງໄປເລີຍ. ຕອນນີ້ເອົາຕໍ່ຫອຍໃສ່ລົງໄປແລ້ວ ກໍຊິຕົ້ມໄປສັກພັກໜຶ່ງຈົນກວ່າມັນຊິເດືອດ. ເບິ່ງຕໍ່ຫອຍມັນໜ້າຈະສຸກອີ່ຫຍັງປະມານນີ້ນະທຸກຄົນ. ແລ້ວກໍພະຍາຍາມດັງໄຟໃສ່ເລື້ອຍໆ ເລື້ອຍໆ ຈົນກວ່ານ້ຳມັນຈະເດືອດ. ຫຼັງຈາກນ້ຳມັນເດືອດມັນຟົດແລ້ວ ຕໍ່ມາກໍຜັກຫອມໃສ່ເລີຍ. ຜັກຫອມທີ່ເຮົາກຽມມາຫັ້ນຄືໃສ່ຫຼາຍເລີຍທຸກຄົນ. ໃສ່ຜັກຫອມຫຼາຍມັນຈັ່ງຈະແຊບ ແລ້ວຈັ່ງຊິມີແນວກິນ ເພາະວ່າສະເພາະຕໍ່ຫອຍຄືບໍ່ຄ່ອຍມີແນວກິນອີ່ຫຍັງຫຼາຍດອກສຳລັບຕໍ່ຫອຍ ເພາະມັນມີແຕ່ປໍນະ. ເພາະສະນັ້ນເຮົາກໍຕ້ອງເອົາຜັກຫອມໃສ່ຫຼາຍໆ ມັນຈັ່ງຈະມີແນວກິນ. ຜັກຫອມໃສ່ເຂົ້າໄປແລ້ວກໍພະຍາຍາມຄົນ ຄົນຈົນກວ່າເບິ່ງຜັກຫອມມັນຈະສຸກ ມັນຈະເປື່ອຍທຸກຄົນ. ຫຼັງຈາກຜັກຫອມມັນສຸກມັນເປື່ອຍແລ້ວ ກໍຈະເອົາເຂົ້າຂົ້ວໃສ່ເພີ່ມຕໍ່ໄປເລີຍ ກໍຄືຈະໃສ່ເຂົ້າຂົ້ວນຳເດີ ແຕ່ວ່າໃສ່ປາແດກກ່ອນທຸກຄົນ ເພາະວ່າຈອຍຕ້ອງໃສ່ປາແດກກ່ອນໃຫ້ມັນນົວ ໃຫ້ມັນແຊບກ່ອນ ໃຫ້ມັນຈອບກ່ອນ. ຫຼັງຈາກໃສ່ປາແດກແລ້ວ ຕໍ່ມາຈັ່ງຊິໃສ່ເຂົ້າຂົ້ວ. ເຂົ້າ ຂົ້າຂົ້ວ ກໍຄືແມ່ນເຂົ້າທີ່ເຮົາຂົ້ວໄວ້ກ່ອນໜ້ານີ້ເດີທຸກຄົນ. ກໍຄືເອົາໃສ່ເທົ່າໃດກໍໄດ້ ໃສ່ເທົ່າທີ່ເຮົາແບບຕ້ອງການ ແລ້ວໃສ່ຫຼາຍມັນກໍຄືຈະເຮັດໃຫ້ແບບວ່າບໍ່ມີນ້ຳສົດອີ່ຫຍັງແບບນີ້. ຄັນເຮົາໃສ່ໜ້ອຍກໍຈະບໍ່ແຊບ ເພາະສະນັ້ນເຮົາໃສ່ແບບພໍດີພໍດີ ແບບວ່າສົດກໍໄດ້ ຈ້ຳກໍໄດ້ ເວລາເຮົາກິນແບບນີ້ນະທຸກຄົນ. ເອົາເຂົ້າເບືອໃສ່ແລ້ວ ຕໍ່ມາກໍຄືຈັ່ງຄ້າຍໆ ຄືຈັ່ງວ່າເຮົາເອາະໂຕໄກ່ເລີຍເດ້ທຸກຄົນ ຈະບໍ່ຄ່ອຍມີນ້ຳ ມີແຕ່ແບບວ່າເຮົາຈະຈ້ຳ ຫຼືວ່າເຮົາຈະສົດກິນກໍໄດ້ແບບນີ້ນະ. ຕໍ່ມາກໍປົງເລີຍ ກໍຕັກກິນທຸກຄົນ ຕັກໃສ່ຖ້ວຍ ກໍຄືຈະໃສ່ຖ້ວຍດຽວມັນກໍບໍ່ໝົດ ເພາະສະນັ້ນຕ້ອງໃສ່ສອງຖ້ວຍ ເພາະວ່າແຕ່ງມາຫຼາຍເດ້ທຸກຄົນ. ຕອນແລກເຮົາຄືວ່າແຕ່ງໜ້ອຍ ພໍມັນສຸກມາເຮົາເພີ່ມຜັກຫອມ ເພີ່ມຫຍັງເຂົ້າຫຼາຍໆຢ່າງ ມັນກໍເລີຍເຮັດໃຫ້ມັນຄືວ່າຫຼາຍແຮງເລີຍ ກໍເລີຍວ່າຈະກິນບໍ່ໝົດ ກໍເລີຍຕ້ອງແບ່ງເປັນສອງຖ້ວຍ ແລ້ວກໍເອົາມາກິນສະເພາະຖ້ວຍດຽວ ຖ້ວຍໜຶ່ງກໍເອົາໄວ້ເດ້ທຸກຄົນ. ມາເດີ ກິນເຂົ້ານຳກັນ. ເຮັດເອງກິນເອງ ຫຼາຍຄົນກໍຖາມ ເຮັດແບບນີ້ແຊບບໍ່? ກໍຄືຄັນເຮົາມັກກໍແຊບເດ້ທຸກຄົນ ຄັນເຮົາບໍ່ມັກກໍບໍ່ແຊບ. ແຕ່ສຳລັບຈອຍມັກກິນແບບນີ້ຢູ່ແລ້ວ ມັນກໍຄືຈະແຊບເປັນເລື່ອງທຳມະດາ ເພາະວ່າເຮົາແບບຄົນບ້ານນອກມັກກິນແບບເພື່ອຢູ່ ແບບວ່າບໍ່ໄດ້ຢູ່ເພື່ອກິນ. ຄັນຢູ່ເພື່ອກິນກໍຄືບໍ່ເຮັດຫຍັງ ມີແຕ່ຖ້າຈະກິນ ແຕ່ວ່າກິນເພື່ອຢູ່ນີ້ກໍຄືກິນພໍແຕ່ວ່າມັນອີ່ມ ພໍແຕ່ມັນມີແຮງ ແລ້ວກໍຢູ່ຕໍ່ໄປ ຫຍັງປະມານນີ້ເດີ. ເພາະສະນັ້ນເຮົາກໍຄືເຮັດກິນແບບງ່າຍໆ ເຮັດເອງກິນເອງ. ແລ້ວສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈອຍຊິໄດ້ຂໍຈົບສ່ຳນີ້ແລ້ວເດີທຸກຄົນ. ໄວ້ແລ້ວກັບໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.